ນເນາະ. ມື້ນີ້ທ້ອງຟ້າຢູ່ນະຄອນຫຼວງວຽງຈັນປອດໂປ່ງດີທຸກຄົນເອີຍ. ດຽວເກັບພາບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ. ເຮົາຈະໄປຖ່າຍພາບມຸມສູງຢູ່ເຂດທາງໜ້າໃນເຂດເມືອງສີໂຄດຕະບອງໃຫ້ທຸກທ່ານໄດ້ເບິ່ງ. ຂຶ້ນຖ່າຍຕຶກຢູ່ໃນຕຶກອາຄານຂອງຄົນຈີນຮະ. ທ້ອງຟ້າມັນມີເຟືອມີຫຍັງເຫັນແບບ ມັນຄືວ່າງາມໆຫັ້ນນະ. ດຽວເຮົາຊິຖ່າຍໃຫ້ທຸກທ່ານໄດ້ເບິ່ງ. ອັນນີ້ເຮົາຍັງຢູ່ເຂດຊັງຈຽງ ເຂດເສດຖະກິດຂອງຄົນຈີນໃນວຽງຈັນເຂດນີ້. ຍາມບ່າຍຂອງມື້ນີ້ເນາະ, ມື້ນີ້ເປັນວັນທີ 18 ເດືອນ 6 2025 ທຸກຄົນ. ເຂດເສດຖະກິດຄົນຈີນໃນວຽງຈັນເນາະ, ເຂດເມືອງສີໂຄດຕະບອງ ເຂດຊັງຈຽງ. ຍາມບ່າຍຍາມສວຍ ປະມານນີ້ເນາະ, ຢູ່ໃນຂອບເຂດນີ້ ຖືວ່າຄຶກຄື້ນພໍສົມຄວນເດ້. ເບິ່ງຜູ້ຄົນໄປມາ ການສັນຈອນໄປມາຂອງລົດລາງພາຫະນະຢູ່ໃນເຂດນີ້ເນາະ. ກຳລັງສ້າງ ກຳລັງເຮັດໂຮງແຮມມື້ນີ້ ແລ້ວຫຼາຍເດ້ ໄດ້ຊັ້ນຖານທຳອິດແລ້ວນີ້. ໄຟແດງຕົວນີ້ເພິ່ນບໍ່ໄດ້ເປີດ. ທ້ອງຟ້າປອດໂປ່ງແບບນີ້ມື້ນີ້. ດຽວຂຶ້ນໄປເກັບພາບມຸມສູງຢູ່ເຂດນີ້ໃຫ້ທຸກທ່ານໄດ້ເບິ່ງ. ເຂດນີ້ຈະມີພາສາຈີນຫຼາຍໆໜ້ອຍໜຶ່ງເດີທຸກຄົນເອີຍ ເພາະວ່າມັນເປັນເຂດເສດຖະກິດຂອງຄົນຈີນເນາະ. ແຕ່ຖ້າໄປເຂດອື່ນກໍຈະບໍ່ຫຼາຍດອກ, ຫຼາຍກໍມີແຕ່ເຂດນີ້ແຫຼະ ເພາະວ່າເຂົາເຈົ້າສື່ເຖິງລູກຄ້າຂອງເຂົາເຈົ້າກໍຄົນຈີນເປັນສ່ວນຫຼາຍນະ. ອໍ ຂຶ້ນລິບໄປທຸກຄົນ ຕອນນີ້ໄປອັບເດດພາບມຸມສູງອີກແລ້ວ ໃຫ້ທຸກທ່ານໄດ້ເບິ່ງເນາະ, ອັບເດດເລື້ອຍໆທຸກຄົນເອີຍ. ຢູ່ເຂດເມືອງສີໂຄດຕະບອງ ທ່ານຜູ້ຊົມບອກເຮົາໄປອັບເດດຢູ່ບ່ອນອື່ນກໍມີຫຼາຍຢູ່ ແຕ່ເຮົາບໍ່ໄດ້ໄປຫັ້ນນະທຸກຄົນເນາະ. ສ່ວນຫຼາຍກໍຢູ່ໃນຂອບເຂດນີ້ແຫຼະ. ເປັນຫຍັງທຸກຄົນເນາະ ຢູ່ທີ່ເຂດເຮົາຖ່າຍໄດ້. ຖອດແປດແລ້ວ ປຶບ ໂອ້ ຂຶ້ນມາຊັ້ນແປດ ອອກໄປທາງນອກເບິ່ງດູ. ໂອ້ ທ້ອງຟ້າມື້ນີ້ແຈ້ງ. ມາອັບເດດເບິ່ງມື້ນີ້ເປັນຈັ່ງໃດ. ປາໂທ້ ງາມຫຼາຍທ້ອງຟ້າເນາະ ປອດໂປ່ງດີ. ກ້ອນເມກກ້ອນເຟືອທຸກຄົນ ເບິ່ງເນາະ. ຍ່າງມາທາງນີ້ກ່ອນ ມາເບິ່ງພາບເບື້ອງນີ້. ໂອ້ ແດດແຮງຢູ່. ວຶບ ອໍ ມານີ້. ໂອ້ ທາງນີ້ເຂົາເຈົ້າກຳລັງຕໍ່ເສົາເຂັມນີ້ ເບິ່ງໆຢູ່ນີ້. ວຽງຈັນມື້ນີ້ປະມານນີ້ແຫຼະທຸກຄົນເອີຍ ພາບມຸມສູງ. ເມື່ອກີ້ເຮົາເກັບມາແຕ່ທາງນັ້ນພຸ້ນ ຜ່ານເຂດນີ້ມາເມື່ອກີ້ນະ ເຂດຊັງຈຽງນີ້ເນາະ ລັດມານີ້ ຖະໜົນອາຊຽນນີ້ມາ. ທ້ອງຟ້າງາມຫຼາຍມື້ນີ້ ວຽງຈັນບ້ານເຮົາໃນປັດຈຸບັນ. ໂຮງແຮມລຸ່ມນີ້ກໍແລ້ວຫຼາຍລະ. ໂອ້ຍ ນີ້ເຂົາເຈົ້າຕໍ່ເສົາເຂັມມາເພີ່ມຢູ່ນະ. ດຽວໄປເບິ່ງທຸກຄົນ ຍ່າງໄຕ່ນີ້ໄປ ໄດ້ບໍ່ ໂທລະສັບຕົກພຸ້ນລະເດ້. ອາຍຸ ອາຍຸ ໂອ້ ຍ່າງມາເບິ່ງສອງໂຊນ ໂຊນເບິ່ງນີ້ ເອົາມາອັບເດດ. ໂອ້ ເຂົາເຈົ້າຕໍ່ເສົາເຂັມນະ ຈຶບ ອໍ ນີ້ຕົວເມືອງ ເທດສະບານນະຄອນຫຼວງວຽງຈັນ ເມືອງຫຼວງຂອງລາວເຮົາໃນປັດຈຸບັນ ປະມານນີ້ແຫຼະທຸກຄົນເອີຍ. ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ໃນມື້ນີ້ເນາະ. ໂອ້ ນີ້ເຂົາເຈົ້າຕໍ່ເສົາເຂັມນີ້. ມີຕຶກຂຶ້ນອີກ. ອັບເດດເລື້ອຍໆ ການພັດທະນາບ້ານເຮົາ ວຽງຈັນບ້ານເຮົາວັນນີ້. ທ້ອງຟ້າງາມຫຼາຍເນາະ ມື້ນີ້ເນາະ ປອດໂປ່ງ. ຂຶ້ນມານີ້ສູງເຕີບເດ້ ເຮົາຂຶ້ນມາຢູ່ໃນຊັ້ນ 7 ຊັ້ນ 8 ທາງລຸ່ມກໍປະມານນັ້ນແຫຼະ. ສູງ ບໍ່ກ້າຫຼຽວ ຫຼາຍຕາເນາະ ວິນຫົວຕົກລົງພຸ້ນບໍ່ໄດ້ເດ້. ຢູ່ແຖວນີ້ກໍມີ ຢູ່ບ່ອນນີ້ນະ ຢູ່ແຖວບ່ອນຕຶກໂຕນີ້ ນີ້ບ່ອນແຖວນີ້ກໍມີ ກຳລັງຈະຂຶ້ນອີກ. ໂຕນີ້ກໍຍັງຢູ່ຊັ້ນລຸ່ມ. ອັນນີ້ກໍເຂດແຄມຂອງ ເຂດຫາດຊາຍດອນຈັນລະເຂດນີ້. ເລີ່ມຈາກເຂດເມືອງສີໂຄດ ເມືອງສີໂຄດເນາະ ເມືອງສີໂຄດ ເມືອງຈັນທະບູລີ ຈັນທະບູລີ ສີສັດຕະນາກ ຕໍ່ໄປ ຕໍ່ໄປ. ອັບເດດເລື້ອຍໆ ທຸກຄົນເອີຍ. ຖ້າທ່ານໃດຍັງບໍ່ທັນຕິດຕາມນະ ຕິດຕາມໄວ້. ນີ້ເຮົາສາມາດແນມເຫັນຕຶກຢູ່ແຄມຂອງເດ້ ໂຕນີ້ ນີ້ ໂຕນີ້ຢູ່ແຄມຂອງພຸ້ນ ໂຕນີ້ ໂຕນີ້ ໂຕທີ່ຫາສ້າງໃໝ່ຢູ່ແຄມຂອງຫັ້ນ ໂຕນັ້ນ. ຂຶ້ນເລື້ອຍໆ ຕຶກອາຄານຢູ່ບ້ານເຮົານະ. ໄປ ຍ່າງໄປທາງເບື້ອງນັ້ນພຸ້ນຕໍ່ບາດນີ້ເນາະ. ຍ່າງເລາະເບິ່ງເລາະຊົມອັບເດດໄປ ໃຫ້ບັນດາທ່ານໄດ້ເຫັນ. ໂອ້ ທ້ອງຟ້າປອດໂປ່ງງາມຫຼາຍ. ຍ່າງໄປທາງໂຊນເບື້ອງນັ້ນພຸ້ນອີກບາດນີ້. ເບິ່ງເບື້ອງອັນ ຕົງອະໂສກເບື້ອງນັ້ນກໍມີຕຶກຂຶ້ນຫຼາຍຢູ່ຄືກັນເດ້ ຕຶກອາຄານສ້າງໃໝ່. ໄປໂຊນເບື້ອງນັ້ນແລ້ວກໍປິດຄລິບເດ້. ອອກມາລະບຽງໂຮງແຮມເຂົາເຈົ້າ. ນີ້ແຫຼະທຸກຄົນເອີຍ ອັບເດດໃຫ້ທຸກຄົນໄດ້ເບິ່ງກັນ ທຸກຄົນ ສົນວ່ານີ້ ຈຶບໆໆ ໄປເລື້ອຍໆ. ໂອ້ ທ້ອງຟ້າເປັນນັ້ນ ແຈ່ມແຈ້ງດີ. ເຮົາຍ່າງຫຼີແດດ ເຮົາມັນມີຮົ່ມນີ້ໜ້ອຍດຽວ. ແດດຮ້ອນເດ້ທຸກຄົນ ແຕ່ມັນມີເມົາໆມືດໆຢູ່ນຳໜ້ອຍໜຶ່ງເນາະ ວ່າຕອນແລງມານີ້ຢ້ານຕົກຝົນນີ້ ສ່ວນຫຼາຍຕົກຕອນແລງນະ ຝົນ. ນີ້ບັນຍາກາດທຸກຄົນ. ໂອ້ ຕາກແດດແລ້ວບັດນີ້ ວຶບ ອໍ ແດດດຳ ບໍ່ເປັນຫຍັງ. ໂອ້ ທ້ອງຟ້າເນາະ ເຟືອເມກ ກ້ອນນ້ຳ ກ້ອນນ້ຳກ້ອນເຟືອເລີຍທຸກຄົນ. ໃນນີ້ ວຽງຈັນບ້ານເຮົາໃນມື້ນີ້ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມໃນປັດຈຸບັນ ປະມານນີ້ແຫຼະ ບ້ານເຮົານະທຸກຄົນເອີຍ. ຖ້າທ່ານໃດຍັງບໍ່ໄດ້ມາເຫັນກະຊົມ ສາມາດເບິ່ງຄລິບຂອງເຮົາ ຄືເຮົາເວົ້າຫັ້ນແຫຼະ ອັບເດດເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຫຼາຍທີ່ທາງໜ້ານີ້ ຕຶກອາຄານກຳລັງສ້າງໃໝ່ນີ້ ຂອງນັກລົງທຶນຈາກຕ່າງປະເທດທີ່ເພິ່ນມາສ້າງຢູ່ບ້ານເຮົາໃນປັດຈຸບັນເນາະ. ປະມານນີ້ທຸກຄົນ ຍາວສົມຄວນ. ເອົາໄວ້ໃຫ້ພົບກັນໃໝ່ໃນຄລິບວິດີໂອຖັດໄປ. ມັນໄຂບໍ່ໄດ້ ຮ້ອນ. ທ້ອງຟ້າປອດໂປ່ງດີ. ເຂົ້ານີ້ຍ່າງໄປພຸ້ນເລີຍ. ຂຶ້ນ ເຮົາວ່າຊິປິດລະ ຂຶ້ນໄປເບິ່ງເທິງອີກ ຂຶ້ນໄປອີກທ່ານໜຶ່ງຈະສູງກວ່າເກົ່າອີກ. ປຶບ ໂອ້ໂຫ ນີ້ຂຶ້ນມາພີ້ອີກພຸ້ນນະ ເຮົາວ່າຊິປິດລະ. ຂຶ້ນມານີ້ສູງກວ່າເກົ່າອີກບາດນີ້ ເຫັນບໍ່? ບັນຍາກາດງາມຫຼາຍທຸກຄົນເອີຍເນາະ. ທ້ອງຟ້າວຽງຈັນວັນນີ້ ຂຶ້ນມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ມັນຄືວ່າທ້ອງຟ້າແຈ່ມແຈ້ງດີຫັ້ນນະ ເຮົາກໍເລີຍຂຶ້ນມາອັບເດດ. ໂອ້ ທາງລຸ່ມເພິ່ນຕໍ່ເສົາເຄນ ເສົາເຂັມ ປຶບ ປຶບ ຢູ່ຕົງນີ້ເນາະ ຕຶກອາຄານຂຶ້ນໃໝ່. ອັນນີ້ຈະເປັນເຂດເມືອງຈັນທະບູລີ ເມືອງສີສັດຕະນາກພຸ້ນ ເຂດນີ້ ຕຶກຫຼາຍໆ. ນີ້ເດ້ທຸກຄົນ ຂຶ້ນມາມື້ນີ້ ເຫັນ 360 ອົງສາເລີຍບາດນີ້. ເບື້ອງນີ້ສະໜາມບິນສາກົນວັດໄຕ ເຫັນແບບນີ້ເລີຍ ເຫັນບໍ່? ແຈ່ມແຈ້ງດີທຸກຄົນເອີຍ. ວ້າ ແດດ ທ້ອງຟ້າງາມເລີຍເນາະ ທ້ອງພໍດີຄັກ ງາມເລີຍ. ໝູນໃຫ້ທຸກຄົນໄດ້ເບິ່ງ ນະຄອນຫຼວງວຽງຈັນວັນນີ້. ຕຶກອາຄານກະຍັງບໍ່ຫຼາຍພໍປານໃດເນາະ. ເຮົາເບິ່ງນີ້ ຕຶກອາຄານນີ້ມີຢູ່ປະມານ 10% ທີ່ເປັນຕຶກອາຄານສູງຂອງເນື້ອທີ່ເນາະ ເນື້ອທີ່ໃນຕົວເມືອງນີ້ນະ. ສ່ວນຫຼາຍຈະເປັນຕຶກເຮືອນແບບບ້ານ ປະຊາຊົນແບບບ້ານໆ ຫຼາຍກວ່າຕຶກອາຄານ. ເບື້ອງນັ້ນເປັນພູເຂົາຄວາຍ ເປັນຊາຍພູເຂົາຄວາຍ. ນີ້ແຫຼະທຸກຄົນ ມືດເນາະ ນີ້ມັນເຫັນ. ເອົາ ປະມານນີ້ແຫຼະທຸກຄົນເອີຍ. ຟ້ານີ້ລົມ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມຊ່ອງຂອງເຮົາເນາະ. ເຮົາຈະມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໃນຄລິບຖັດໄປອີກເລື້ອຍໆເນາະ. ຖ້າທ່ານໃດຢາກເຫັນກໍຢ່າລືມກົດຕິດຕາມໄວ້ ຫຼືວ່າທ່ານໃດເບິ່ງແລ້ວຢາກມີຄຳຄິດເຫັນແນວໃດກໍສາມາດຄອມເມັນມາ.